ມື່ອກີ້ບໍ່ມີກົບ. ເຮີ້ຍ ເອົ້າ ເອົາແລ້ວ. ໂອ້ ເກັ່ງປະ. ເອົານີ້ແຫຼະໄປໃສ່ນະ ເປັນກົບ. ເນຍເດັດ ໃສ່ປາເຂັງນຳ. ເອົາ ຕົກນ້ຳຊະເດ້. ສະບາຍດີເນາະທຸກຄົນເນາະ, ມື້ນີ້ເຮົາຊິມາໃສ່ຕຸ່ມກົບເນາະ, ມາເບິ່ງກັນວ່າຊິໄດ້ຫຼາຍປານໃດເນາະ. ເອົາເນາະ ນີ້ເຮົາກໍມາຮອດໝາຍແລ້ວເນາະ, ເຮົາຊິໃສ່ຕາມນີ້ເນາະ, ລຽບຄະນານີ້ໄປ ແລ້ວກໍລຽບຕາຝັ່ງຫັ້ນເນາະ, ລຽບໄປພຸ້ນ ລຽບຕາຝັ່ງພຸ້ນເນາະ, ແຄມນາ. ອັນນີ້ແມ່ນນາເຮົາເອງເນາະ, ໃສ່ຕາມທົ່ງນານີ້ເນາະ. ອັນນີ້ກໍໃສ່ລຽບນີ້ເນາະ, ລຽບຄະນາ. ຕາເວັນໃກ້ຊິຕົກດິນແລ້ວເນາະ, ດຽວນີ້ກໍປະມານ 5 ໂມງ 5 ໂມງແລງ. ລອງມາເບິ່ງເນາະ, ເຮົາຊິໃສ່ໃຫ້ເບິ່ງຈັກສອງອັນເນາະ, ບ່ອນເຮົາຊິໃສ່ນະ, ເຮົາຊິໃສ່ບ່ອນຂ້າງນ້ຳ ເປັນຮ່ອງນ້ຳ ຮ່ອງລະບາຍນ້ຳ. ເຮົາກໍຊິຊອກໃສ່ອັນແຖວໃກ້ໆນີ້ເນາະ, ແຖວໆນີ້ແຫຼະ ແຖວໃກ້ໆນີ້. ມັນຊອກມັນກ່ອນ ຊອກເບິ່ງວ່າໃສ່ບ່ອນໃດໄດ້ເນາະ. ອາດຈະໃສ່ແຖວນີ້ ໃກ້ໆ ໃກ້ນ້ຳຕົກ. ມາເບິ່ງກັນເນາະ. ວິທີໃສ່ເນາະ ເຮົາຊິປັດລານເນາະ, ເຮົາຊິເຮັດໃຫ້ມັນ ເຮັດລານກ້ຽງນີ້ເນາະ, ຊອກກັນໃສ່ ໃສ່ບ່ອນນີ້ ລຽບຄະນານີ້ເດ້. ແບບນີ້ ບັດນີ້ເຮົາກໍປັດລານເນາະ, ງາມແລ້ວລານ. ໄດ້ແບບນີ້ເນາະ, ບັດນີ້ເຮົາກໍເຮັດ ເຫັນບໍ່ ເນາະ ຕຸ່ມຂອງເຮົາເນາະ ງ່າແງບ. ກ່ອນຊິໃສ່ເຮົາຕ້ອງເຊັກເບິ່ງງ່າມັນກ່ອນເນາະ ມັນໃສ່ໄດ້ບໍ່ ມີບ່ອນແຕກບ່ອນຫຍັງເນາະ. ໂອເຄ ໄດ້ແລ້ວກໍ ນີ້ເນາະ ເຫຍື່ອປາ ເຫຍື່ອປາສັບ. ເຫຍື່ອປາສັບເນາະ. ຊິໃສ່ປະມານນີ້ ແລ້ວກະນີ້ ປາເຂັງເນາະ ປາເຂັງເປັນໆເນາະ ຍັງດີ້ນຢູ່ ໃສ່ເຂົ້າໄປເລີຍ ໃສ່ເຂົ້າໄປ ດຽວເລີຍ. ໃສ່ແລ້ວເຮົາກໍຫາໄດ້ກະລະມັງຕັກ ຍາກ. ການປະກົບອາຫານ. ໃສ່ແບບນີ້ເນາະ. ຈາກນັ້ນເຮົາກໍຫາຫຍ້າຫາຫຍັງເນາະ ມາປົກຊະ ກັນມັນຕື້ນເນາະ ແບບນີ້ເນາະ. ໂອເຄ ໄດ້ລະ. ບາດນີ້ເຮົາກະຕັກນ້ຳຂາວມັນ ຫົດໃສ່ ຫົດໃສ່ບ່ອນເຮົາອັນເຮັດລານນີ້ ໃສ່ໂລດ ໃສ່ໃຫ້ມັນຂາວ. ໂອເຄ ເບິ່ງດ່ານຕໍ່ໄປນະ. ໃຫ້ມັນກ້ຽງງາມ ແບບນີ້ເນາະ. ແບບປາເນາະ. ເຮົາຈະໃຫ້ມັນນັ້ນນະ ແບບແຊ່ນ້ຳໜ້ອຍໜຶ່ງ ໃຫ້ມັນມີນ້ຳນະ ປາມັນແຊ່ຢູ່ໃນນ້ຳເນາະ. ອັນນີ້ກໍໄດ້ລະ. ຫາໃບໄມ້ມາປົກໄວ້ເນາະ. ໂອເຄ ຕື່ມ ເກືອບລືມ ເກືອບລືມ ເອົານ້ຳນີ້ມາຫົດອີກ ຂາວ ເຂົ້າປ່າ ຫົດເຂົ້າໄປ. ຮົາຊິຖ່າຍເບິ່ງສອງອັນເນາະ ແລ້ວມື້ອື່ນເຮົາ ມື້ອື່ນເຊົ້າເຮົາຈຶ່ງມາຢາມພ້ອມກັນ. ເຮົາມາເບິ່ງກັນວ່າຊິໄດ້ຫຼາຍປານໃດ 12 ລາງເນາະ. ໄປຢາມກັນເລີຍ ພົບກັນມື້ອື່ນເຊົ້າເນາະ. ບັນຍາກາດມື້ເຊົ້າ ເຄືອຫຼາຍ ຕື່ນນອນເນາະ. ເບິ່ງມື້ນີ້ ຢາມຕຸ້ມກົບ ກໍຊິໄດ້ຫຼາຍປານໃດ ລຸ້ນກັນເນາະ. ອັນແລກ ນີ້ເດ້ ມິດເວີຍ. ເອີຍ ສົງໄສແຫ້ວແລ້ວ. ເຮີ້ຍ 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 ມີໂຕ ເຮີ້ຍ ເອີຍ ໂຕໜຶ່ງ. ອຸ້ຍ ນີ້ເຫັນບໍ່ ໃຫຍ່ປານໃດ? ນ້ອຍ ກົບນ້ອຍ. ເອີຍ ມາແລ້ວ ແລກມາແລ້ວ ແລກແຮງໝານທຸກຄົນ. ໄມ້ນີ້ກ່ອນເນາະ ແມ່ນບໍ່? ມີງູພີ່ນ້ອງ ໂອ້ ມີໝົດເລີຍ. ເຫັນບໍ່ ງູ ໂອ້ຍ ໄປ ອ້າວ ໄອ້ນີ້ເອົາອີກແລ້ວ ເກັບແລ້ວ ເກັບແລ້ວ. ໂອ້ຍ ເຫັນງູພີ່ນ້ອງ ມີງູ ມີງູ. ເອົາອີກແລ້ວ ເຈີງູອີກແລ້ວ. ໂອ້ຍ ຫຼາຍແທ້ວະ. ໂອ້ ງູປ່າ. ເຮັດແນວໃດຊິໄດ້ກົບ? ໄປ ໄປ. ໂຕບໍ່? ໂອ້ຍ ອູ້ ອູ້ ເຫັນບໍ່? ງ່າອອກມາເລີຍ. ໂອ້ ມັນມີຮອຍຕີນເດ້. ໂອ້ ຮອຍຕີນ ຮອຍຕີນກົບ. ໂອ້ ໂອ້ ເສຍດາຍພີ່ນ້ອງ. ໂອ້ ສົງໄສໂຕບັກໃຫຍ່ນີ້ ປາກໍໝົດເລີຍ. ໂອ້ ສົງໄສຊິໄດ້ໄປແປງຄືນລະ. ງ່າທະລຸເລີຍພີ່ນ້ອງ ໂຕໃຫຍ່ເດ້ນີ້. ໂອ້ໂຫ ໂອ້ ເສຍດາຍເລີຍ. ໃສ່ກົບໃຫຍ່ເລີຍ ເປັນໄດ້ບັດນີ້. ເປັນຈັ່ງໃດ? ເປັນຈັ່ງໃດ? ເຮີ້ຍ ເຫັນລາຍໆ ພີ່ນ້ອງ ສົງໄສມີງູອີກແລ້ວວະ. ໂອ້ ໂຕໃຫຍ່ເດ້ ງູບັກໃຫຍ່. ໂອ້ ໂອ້ ຕາຍແລ້ວ ມື້ນີ້ໝານງູ ເບິ່ງນະ ເບິ່ງນະ ງູໃຫຍ່ເວີຍ. ໂອ້ ຈັ່ງໃດກໍມັນ ໂອ້ຍ ໂອ້ຍ ໂອ້ ຍ່ຽວເວີຍ. ໂອ້ ທັງຍ່ຽວທັງຂີ້ ສະຢ້ານແຮງ. ໂອ້ ເອີຍ ກໍໄດ້ກົບໂຕດຽວເນາະ ໂຕນີ້ພັດອອກຊ້ຳ. ໂອ້ ອອກໄດ້ຈັ່ງໃດວະ? ຊິໄຫນ ອັນນີ້ເຮົາ ເຮີ້ຍ ໂອ້ຍ ມີງູອີກລະ. ໂອ້ຍ ໂອ້ຍ ອອກເລີຍນີ້. ໂອ້ຍ ອອກໄດ້ຕິ. ອຸ້ຍ ອຸ້ຍ ຈັ່ງໃດເອີຍ ມິດ ນ້ຳໃສ. ອຸ້ຍ ເອົາອີກແລ້ວ. ເບິດປາ ນີ້ ຫອຍເຕັມເລີຍ. ງູ ງູອັນນີ້ຫຼາຍອີ່ຫຼີ. ເອົາມາ ເອົາມາ ນີ້ເລີຍ. ອັນນີ້ຄືວ່າ ຢູ່ເທິງຄື ເດືອນແຈ້ງເນາະມື້ຄືນ. ອຸ້ຍ ເອົ້າ ມີຫຍັງວະ? ເອົາ ປາ ປາເຮົາຄືຫາຍ ຫອຍກິນ ເຫຼືອແຕ່ກະດູກເວີຍ. ເອົ້າ ເປັນຫຍັງ? ໂອ້ ເຫັນຢູ່ໄກໆ ເຫັນບໍ່? ງູ ເຈີງູອີກແລ້ວ. ໂອ້ຍ ສົງໄສບໍ່ໄດ້ກິນແລ້ວນີ້. ໄປ ອຸ້ຍ ອຸ້ຍ ໂອ້ ປາດ ເປັນໄງ ປາດ ໂອ້ ໝາກໃຫຍ່ ປາດໂທ້ ປາດ ງູບັກໃຫຍ່ ໂອ້ ເຕັມໄສ້ ກິນຢູ່ບໍ່ງູນີ້? ອັນນີ້ກໍເນາະ ສົງໄສກິນກົບເຮົາແລ້ວນີ້ ຂອງເບັງອຶ້ງລຶງ ຂອງບັກໃຫຍ່ເວີຍ. ເອົ້າ ອຸ້ຍ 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 ເມື່ອກີ້ບໍ່ມີກົບ ອຸ້ຍ ເອົ້າ. ເອົາແລ້ວ ເຮີ້ຍ ມີກົບແລ້ວບັດ ໂອ້ຍ ເຫັນບໍ່ ເມື່ອກີ້ບໍ່ມີກົບ ມັນຄາຍອອກມາເລີຍ ໂອ້ ໂອ້ ມີງູນ້ອຍໂຕໜຶ່ງ ໂອ້ ໂອ້ ເຫັນບໍ່ ຄາຍກົບອອກມາເສີຍເລີຍ ໂອ້ ມັນເຂົ້າໄປກິນກົບ ກົບທີ່ມັນເຂົ້າໄປເນາະ ລາງສຸດທ້າຍ ບໍ່ໄດ້ ໄດ້ແຕ່ງູ ຄລິບນີ້ຄືຊິໝົດເທົ່ານີ້ເນາະ ມີແຕ່ວ່າ ມີແຕ່ຂໍໃຫ້ທຸກຄົນເນາະ ຊ່ວຍກົດໄລກົດຕິດຕາມຊ່ອງຢູທູບເຮົາເດີ ເພາະວ່າອັນນີ້ກໍຊິເປັນ EP ແລກ ມາຕາມເບິ່ງວ່າເຮົາຊິເຮັດຄລິບອີ່ຫຍັງຕໍ່ໄປ ຊ່ວຍກົດໄລກົດຕິດຕາມແດ່ເດີ ພົບກັນໃໝ່ເນາະ ຄລິບໜ້າ.